ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຫີນເຫີບ ແຂວງວຽງຈັນ ຄັ້ງທີ 5 ໄດ້ວາງຄາດໝາຍຈະພັດທະນາເມືອງໃຫ້ເປັນເມືອງອຸດສາຫະກຳທັນສະໄໝ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ກອງປະຊຸມໃຫຍ່ໄດ້ມີການເລືອກເອົາສະຫາຍ ກົງຈັນ ພັນທະມິດ ເປັນເລຂາພັກເມືອງຫີນເຫີບ ພ້ອມດ້ວຍຄະນະພັກເມືອງຈຳນວນ 21 ສະຫາຍ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຫີນເຫີບຄັ້ງທີ 5 ໄດ້ໄຂຂຶ້ນໃນລະຫວ່າງວັນທີ 24 ແລະ ອັດລົງໃນວັນທີ 25 ມີນາ 2025 ດ້ວຍຜົນສຳເລັດຢ່າງຈົບງາມ, ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີສະຫາຍ ກົງຈັນ ພັນທະມິດ ເລຂາພັກເມືອງ, ເຈົ້າເມືອງເມືອງຫີນເຫີບ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມທັງໝົດ 129 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 1542 ສະຫາຍ. ໃນນີ້, ກອງປະຊຸມບັນດາສະຫາຍທີ່ເຂົ້າຮ່ວມ ຍັງໄດ້ຍົກສູງຄວາມຮັບຜິດຊອບ, ມີລະບຽບວິໄນ, ສຸມສະຕິປັນຍາຂອງຕົນ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ປະສົບຜົນສຳເລັດຢ່າງສະຫງ່າງາມ ຕາມຈຸດປະສົງ ແລະ ຄາດໝາຍທີ່ກອງປະຊຸມໃຫຍ່ກຳນົດໄວ້. ກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ເລິກເຊິ່ງ ແລະ ມີຄວາມເປັນເອກະພາບສູງ, ຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ ຄື 2025 ຫາ 2029 ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງ ໄດ້ເປັນເອກະພາບຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຜ່ານມາ. ກອງປະຊຸມໃຫຍ່ຍັງໄດ້ໄຈ້ແຍກຢ່າງເລິກເຊິ່ງບັນດາສາເຫດທີ່ພາໃຫ້ມີຂໍ້ຄົງຄ້າງ, ຈາກນັ້ນຈຶ່ງຮັບຮອງເອົາຂໍ້ສະຫຼຸບທີ່ເປັນບົດຮຽນໃນໄລຍະຜ່ານມາ. ກອງປະຊຸມໃຫຍ່ໄດ້ເປັນເອກະພາບຮັບຮອງເອົາທິດທາງ, ໜ້າທີ່, ຈຸດສຸມ 5 ປີໃນຕໍ່ໜ້າ ຕາມວິໄສທັດຂອງເມືອງທີ່ວ່າ ຍົກສູງບົດບາດການນຳພາຂອງອົງຄະນະພັກເມືອງ, ນຳພາພັດທະນາເມືອງເປັນເມືອງອຸດສາຫະກຳທີ່ທັນສະໄໝ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ກອງປະຊຸມໃຫຍ່ຄັ້ງທີ 5 ໄດ້ໃຊ້ສິດປະຊາທິປະໄຕເລືອກຕັ້ງຄະນະບໍລິຫານງານພັກເມືອງຫີນເຫີບ ສະໄໝທີ 5 ມີຈຳນວນ 21 ສະຫາຍ, ຍິງສາມສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເລືອກຕັ້ງເອົາຄະນະປະຈຳພັກເມືອງເຈັດສະຫາຍ, ຍິງໜຶ່ງສະຫາຍ, ພ້ອມທັງເລືອກເອົາສະຫາຍ ກົງຈັນ ພັນທະມິດ ເປັນເລຂາພັກເມືອງ, ເລືອກເອົາສະຫາຍ ທອງໄມ ຈັນທະດາລາ ແລະ ສະຫາຍນາງ ອຳມາລາ ທິບພະແກ້ວ ເປັນຮອງເລຂາພັກເມືອງ, ເລືອກເອົາສະຫາຍ ຄຳແສນ ວິໄລ ເປັນປະທານກວດກາພັກເມືອງ, ສະຫາຍ ພວງແກ້ວ ພັນດາວົງ ແລະ ສະຫາຍ ບຸນຊູ ສີວົງເພັດ ເປັນຮອງປະທານຄະນະກວດກາພັກເມືອງ. ໃນນີ້, ໃນກອງປະຊຸມໃຫຍ່ຍັງໄດ້ຮັບຟັງການໂອ້ລົມຂອງສະຫາຍ ຄຳພັນ ສິດທິດຳພາ ເລຂາຄະນະບໍລິຫານງານພັກແຂວງ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງຫີນເຫີບຊຸດທີ 4 ທີ່ໄດ້ເອົາໃຈໃສ່ນຳພາຊີ້ນຳສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າ ປະຕິບັດໜ້າທີ່ການເມືອງ ແລະ ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນຂໍ້ຄົງຄ້າງ ແລະ ໃຫ້ທິດເຍືອງທາງແຕ່ລະດ້ານລະອຽດ, ພ້ອມທັງໃຫ້ຄວາມເຊື່ອໝັ້ນແກ່ຄະນະພັກຊຸດໃໝ່ ທີ່ຈະສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຫີນເຫີບຄັ້ງທີ 5 ໃຫ້ມີຜົນສຳເລັດຢ່າງສູງ.